ມານີ້ ແມ່ຫຼ້າຊິສັ່ງສອນນີ້. ມານັ່ງລົງ. ໄປນັ່ງຕະໝອບຕາຂາດີ ໆ. ຈະມີຫຍັງ ເຮັດຫຍັງຜິດ? ເອີນະ ມານັ່ງນີ້ ຕຽມຕົວເຈົ້າ. ມານັ່ງນີ້ ອີຫຍັງວະ? ຕຽມຄຳຖາມ ຕຽມຄຳຕອບໄປໂລດ. ເຮັດຫຍັງຜິດ? ເອົາອອກມາເບິ່ງ ເຮັດຫຍັງຜິດ? ບໍ່ໄດ້ເຮັດຫຍັງບໍ? ນີ້ ນີ້ກໍງາມຢູ່ເນາະ. ກໍແນວແບບນັ້ນ ຢາກເປັນຜູ້ເຖົ້າແລ້ວ. ແມ່ນ ລູກໃສ່ ລູກບໍ່ໃສ່ແມ່. ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ. ມື້ນີ້ມາພົບກັບຊ່ອງສາວຫຼ້າ Channel ອີກແລ້ວເດີ. ມາພົບມາພໍ້ກັບສາວຫຼ້າຢູ່ເຮືອນເດີພີ່ນ້ອງ. ສະບາຍດີຕອນເຊົ້າເນາະ. ມື້ນີ້ສາວຫຼ້າກໍມີແຜນຊິໄປນາຄືເກົ່າເນາະພີ່ນ້ອງ ເພາະແພັດຕີ້ເພິ່ນຊິໄປຫາປ້ານຄັນນາເພິ່ນເນາະ. ແຕ່ກ່ອນຊິໄປປ້ານຄັນນາ ເຮົາກໍມີທຸລະຕ້ອງໄປເນາະພີ່ນ້ອງ. ສາວຫຼ້າຊິໄປຕະຫຼາດ ຊິໄປຫາຊື້ເຂົ້າຊື້ຂອງ ເຄື່ອງໃຊ້ຂອງສອຍ ເຄື່ອງຄົວກໍເບິດແລ້ວເນາະ ຂອງຢູ່ຂອງກິນກໍເບິດແລ້ວ. ສາວຫຼ້າກໍເລີຍຊິໄປຕະຫຼາດກ່ອນເນາະ ແລ້ວກໍຊິແວ່ໄປຊື້ທອງຄຳໃຫ້ລູກສາວເນາະ ລູກສາວຄົນໂຕຂອງສາວຫຼ້າ ກໍຄືນ້ອງແພັດຕີ້ຫັ້ນແຫຼະ. ສາວຫຼ້າຊິໄປຊື້ເປັນຕຸ້ມຫູໃຫ້ເພິ່ນເນາະ ຢາກໃຫ້ເພິ່ນໃສ່ຕຸ້ມຫູຫັ້ນນະ ເພາະວ່າເພິ່ນໃກ້ຊິເປີດເທີມແລ້ວເນາະ. ກໍເລີຍວ່າຊິໄປເບິ່ງລາຄາທອງມື້ນີ້ລາຄາເທົ່າໃດ ແຕ່ສາວຫຼ້າຊິຊື້ເອົາໃນ 1 ສະຫຼຶງເດີພີ່ນ້ອງ. ມາເບິ່ງວ່າລາຄາທອງຄຳລາວ 1 ສະຫຼຶງນະຊິເທົ່າໃດເນາະ. ແຕ່ວ່າສາວຫຼ້າບໍ່ໄດ້ຊື້ທັງເບິດເດີ ເນື່ອງຈາກວ່າສາວຫຼ້າມີຢູ່ແລ້ວນີ້ພີ່ນ້ອງ. ສາວຫຼ້າກໍຊິມີແບບວ່າເປັນຕຸ້ມຫູເລັກໆນ້ອຍໆແບບນີ້ ສາວຫຼ້າຊື້ໄວ້ຕັ້ງແຕ່ 2 ປີທີ່ແລ້ວເນາະ. ສາວຫຼ້າຊື້ໃຫ້ລູກຄົນລະຄູ່ນີ້ ຄູ່ລະສອງຫູນເນາະ ຄູ່ລະສອງຫູນ. ສາວຫຼ້າຊື້ຕັ້ງແຕ່ 2 ປີທີ່ແລ້ວນີ້ຫາ ຄູ່ໜຶ່ງນີ້ສາວຫຼ້າຊື້ຢູ່ໃນລາຄາ ຖ້າຫາກເປັນເງິນບາດກໍປະມານ 2,000 ກວ່າບາດເນາະ. ຖ້າຫາກເປັນເງິນກີບ ນະຕອນນັ້ນກໍປະມານ 1.2 ລ້ານຫັ້ນນະພີ່ນ້ອງ. ນີ້ ສາວຫຼ້າຊື້ໄວ້ ກໍຄືວ່າສອງຄູ່ນີ້ກໍສີ່ຫູນເນາະ. ແລ້ວກໍມີແຫວນສາວຫຼ້າອີກວົງໜຶ່ງນີ້ ແຫວນສາວຫຼ້ານີ້ກໍສາມຫູນ. ສາວຫຼ້າກໍຊິໄປເພີ່ມໃຫ້ມັນໄດ້ສະຫຼຶງໜຶ່ງຫັ້ນນະ ແຕ່ບໍ່ຮູ້ວ່າສາວຫຼ້າຊິຕື່ມເງິນເທົ່າໃດເນາະ. ນີ້ ແລ້ວກໍອັນນີ້ກໍຄືຂອງນ້ອງພິງກີ້ ອັນນີ້ກໍຄືປ້າກັບລຸງເພິ່ນຊື້ໃຫ້ລ່າສຸດ ຫວ່າງສາວຫຼ້າໄປທ່ຽວມຸກດາຫານນີ້ແຫຼະ. ອັນນີ້ສາວຫຼ້າຊື້ໃນລາຄາ 4,700 ບາດເນາະ. ອັນນີ້ເປັນຂອງນ້ອງພິງກີ້ ສ່ວນຕົວນີ້ຫາຊິໄປຕື່ມໃສ່ໃຫ້ໄດ້ສະຫຼຶງໜຶ່ງ ໃຫ້ເປັນຂອງນ້ອງແພັດຕີ້ຕົວນີ້ ເພາະວ່າເພິ່ນຊິເປີດເທີມແລ້ວເນາະ. ສາວຫຼ້າກັບແຄະກະປຸກເພິ່ນມື້ນີ້ ແຄະກະປຸກນ້ອງແພັດຕີ້ເນາະ. ນີ້ສາວຫຼ້າປາດເປັນທີ່ຮຽບຮ້ອຍແລ້ວ. ທຸກກະປຸກໝູ ແຕ່ລະປີສາວຫຼ້າຊິໃຫ້ເພິ່ນນະເກັບເງິນເນາະພີ່ນ້ອງ ເງິນປ້າເງິນລຸງເອົາໃຫ້. ເວລາປ້າລຸງມາແຕ່ກຸງເທບ ນ້າບ່າວນ້າສາວມາແຕ່ກຸງເທບ ກໍຊິໃຫ້ເພິ່ນເກັບໃສ່ນີ້ ເວລານ້າບ່າວນ້າສາວໃຫ້ ປ້າລຸງເອົາໃຫ້ເນາະພີ່ນ້ອງ. ສາວຫຼ້າຊິບໍ່ໃຫ້ເພິ່ນຈ່າຍ ສາວຫຼ້າໃຫ້ເພິ່ນເຮັດມານີ້ກໍປີນີ້ກໍເປັນປີທີ 3 ມາເລີຍພີ່ນ້ອງ ໃນການເກັບເງິນ. ສາວຫຼ້າຊິໃຫ້ເພິ່ນແບບມີລະບົບລະບຽບໃນການໃຊ້ເງິນເນາະ. ເວລາໄດ້ເງິນມາ ສາວຫຼ້າຊິບໍ່ໃຫ້ເພິ່ນໃຊ້ສະຫຼຸ້ຍສະຫຼາຍຫັ້ນນະ ສາວຫຼ້າຊິໃຫ້ເພິ່ນເກັບຢ່າງດຽວເນາະ. ພໍທຸກສິ້ນປີມາປຸບ ສາວຫຼ້າກໍຊິທຸບກະປຸກ ແລ້ວກໍມາເບິ່ງວ່າເງິນຢູ່ໃນກະປຸກນີ້ມີເທົ່າໃດ. ຖ້າຫາກວ່າບໍ່ມີອີ່ຫຍັງຕ້ອງໃຊ້ຕ້ອງຈ່າຍ ສາວຫຼ້າກໍຊິເກັບໄວ້ຢູ່ໃນບັນຊີນະພີ່ນ້ອງ ແລ້ວກໍໃຫ້ເພິ່ນເລີ່ມໃໝ່ທຸກປີເນາະ. ຄືຢ່າງ 2 ປີທີ່ແລ້ວນີ້ກໍໄດ້ມາຫຼາຍຢ່າງຢູ່ເນາະ. ຊື້ຈັກກະຍານໄຟຟ້າກໍເງິນຂອງເພິ່ນ ແລ້ວກໍສາວຫຼ້າຕື່ມໃຫ້ 3,000 ເນາະພີ່ນ້ອງ. ແລ້ວຈັກກະຍານໄຟຟ້ານະ 7,000 ເພິ່ນກໍເງິນເພິ່ນເອງນະ 4,000 ແລ້ວກໍເງິນສາວຫຼ້າເຕີມໃຫ້ນະ 3,000 ເນາະ. ແລ້ວກໍປີທີ 2 ກໍບໍ່ມີຫຍັງຕ້ອງຊື້ ກໍເລີຍເກັບເຂົ້າບັນຊີໄວ້. ສາວຫຼ້າກໍເກັບເຂົ້າບັນຊີໄວ້ໃຫ້ເພິ່ນນະ 4,000 ບາດເນາະ. ມາປີນີ້ພີ່ນ້ອງ ມາປີນີ້ກໍມີແນວຕ້ອງໃຊ້ຕ້ອງຈ່າຍເນາະ ສາວຫຼ້າກໍເລີຍທຸບກະປຸກກ່ອນກຳນົດ. ວ່າປົກກະຕິນະຊິມາທຸບຊ່ວງເປີດເທີມເນາະ ເພາະວ່າເອົາເງິນສ່ວນທີ່ເພິ່ນຢອດໄວ້ນະ ມາຊື້ອຸປະກອນການຮຽນເພິ່ນ ຊື້ເສື້ອຜ້າໃນການເຂົ້າໂຮງຮຽນຫັ້ນນະ. ມື້ປີນີ້ກໍເລີຍແບບທຸບກ່ອນກຳນົດ. ທີແລກສາວຫຼ້າຊິທຸບເດືອນໜ້າເນາະພີ່ນ້ອງ. ກໍຄືນີ້ແຫຼະ ສາວຫຼ້າຢາກໄປເພີ່ມທອງໃຫ້ເພິ່ນເນາະ ເພາະວ່າຊ່ວງນີ້ກໍເປັນຊ່ວງລາຄາທອງມັນລົງຫັ້ນນະ ກໍເລີຍຢາກໄປເພີ່ມໃນຊ່ວງນີ້ ເພາະເຮົາກໍຊິບໍ່ຕ້ອງເສຍເງິນຫຼາຍ. ຂຶ້ນນະນະ. ປີນີ້ກະໃນສິ່ງທີ່ເພິ່ນເກັບເພິ່ນອອມມາກະຊິໄດ້ເງິນປະມານນີ້ເດີພີ່ນ້ອງ. ນີ້ ອັນນີ້ກະຄືການເກັບເລັກປະສົມໜ້ອຍ ການໃຊ້ເງິນແບບມີເຫດມີຜົນຂອງນ້ອງແພັດຕີ້ເນາະ. ເປັນເງິນບາດກະ 2,000 ບາດນີ້ພີ່ນ້ອງ. ອັນນີ້ກະຄືເງິນປ້າໃຫ້ເນາະ ປ້າໃຫ້ມາ 1,000 ບາດ ກະໃຫ້ເພິ່ນຢອດກະປຸກໄວ້. ອັນນີ້ກະເງິນນ້າສາວເອົາໃຫ້ 500 ກະຢອດກະປຸກໄວ້. ອັນນີ້ກະເງິນນ້າບ່າວເອົາໃຫ້ 500 ກະຢອດກະປຸກໄວ້ເນາະ. ເວລາອັນເຂົາເຈົ້າມາບ້ານ ເຂົາເຈົ້າກະເອົາເງິນໃຫ້ລູກໃຫ້ຫຼານຄົນລະ 500 ຄົນລະ 1,000 ເນາະພີ່ນ້ອງ. ແລະສ່ວນນີ້ກະເປັນເງິນກີບພີ່ນ້ອງ. ສ່ວນເງິນກີບນີ້ກະເວລານ້າບ່າວນ້າສາວປ້າລຸງເອົາໃຫ້ເປັນເງິນກີບ ເວລາແມ່ໃຫຍ່ເອົາໃຫ້ ເພິ່ນກະຊິມາຢອດກະປຸກໄວ້ເນາະພີ່ນ້ອງ. ສ່ວນເງິນກີບນີ້ກະຊິໄດ້ລວມກັນທັງເບິດນະ 820,000 ກີບເນາະ. 820,000 ກີບນີ້ກະປະມານ 1,200 ພີ່ນ້ອງ ປະມານ 1,200. ກະຄືປີນີ້ຫະ ເພິ່ນເກັບເງິນໄດ້ກະຄືສະເພາະຢູ່ໃນກະປຸກອອມສິນນີ້ ລວມກັນທັງເບິດນະ 3,200 ບາດເນາະພີ່ນ້ອງ. ນີ້ແຫຼະພີ່ນ້ອງ ອັນນີ້ກະຄືລະບຽບວິໄນທີ່ສາວຫຼ້າປູກຝັງໄວ້ໃຫ້ລູກເນາະ ຊິບໍ່ໃຫ້ໃຊ້ເງິນເກີນໂຕ ຊິບໍ່ໃຫ້ໃຊ້ເງິນສະລຸຍສະລາຍ ມີເຫດແລະຜົນຈັ່ງໃຊ້ເງິນເນາະ. ອັນນີ້ກະຄືຜົນລັບກະຄືໄດ້ຊັບສິນ ໄດ້ສິ່ງໄດ້ຂອງເນາະພີ່ນ້ອງ. ຄືຢ່າງເຊັ່ນມື້ນີ້ກະຊິໄປຊື້ທອງໃຫ້ເພິ່ນໃສ່ເນາະພີ່ນ້ອງ ກະເປັນຕຸ້ມຫູ ກະຄືສະລຶງໜຶ່ງເນາະພີ່ນ້ອງ. ໄປພີ່ນ້ອງ ດຽວເຮົາໄປເບິ່ງກັນລາຄາທອງຢູ່ປະເທດລາວທຸກມື້ນີ້ຊິເທົ່າໃດ ແລ້ວກະສາວຫຼ້າຊິເພີ່ມເງິນເຂົ້າໄປຫາເທົ່າໃດເນາະ. ຖ້າຫາກວ່າມັນແພງເກີນໄປໃນລາຄາສະລຶງໜຶ່ງ ສາວຫຼ້າບໍ່ສາມາດຊື້ໃຫ້ໄດ້ ສາວຫຼ້າກະຊິເອົາລົດລົງມາເນາະພີ່ນ້ອງເນາະ ແລ້ວກະໄປຊື້ເຂົ້າຂອງເຄື່ອງໃຊ້ເລີຍ. ໄປພີ່ນ້ອງ ດຽວໄປເຈີກັນຢູ່ຮ້ານທອງເລີຍ. ດຽວເຮົາມາຮ້ານນີ້ກັນ ເພາະສາວຫຼ້າຊື້ຮ້ານນີ້. ຂະໜົມມາ ຂະໜົມຫຍັງແດ່? ກໍຫາວ່າໄດ້ກໍຄືໜຶ່ງ ຮຽນຢູ່ວັດສະວະລິນເດີ ມັນຍັງໄມ່ດີ. ແມ່ນ ອັນນີ້ມັນເທົ່າໃດ? ລວມໝົດມັນ 2.4 ກັນ ມັນກໍຕົກຢູ່ 50,000 ປາຍ 50,000 ປາຍ. ແມ່ນ ໄອ້ໂຕນັ້ນມັນບໍ່ແມ່ນໂຕລະ 20,000 ເນາະ ໂຕນີ້ມັນຕິດລວມເລີຍ. ເອົາກໍເອົາເອງ. ມື້ນີ້ລາຄາເທົ່າໃດ? 46 ປາຍ. ແມ່ນ 4600. ກໍໄດ້ ໂຕສະລິງເບິ່ງອອກເປັນຕົ້ນຫູ. ດີແທ້ ເອົາແບບຕັນແດ່ຈັກໜ່ອຍ. ເອີ ມັນຈະເປັນດອກ ອໍ ເປັນດອກ ດອກ ເຮົາຢາກໄດ້ແບບກວ້າງເດັກນ້ອຍ. ໂອ້ ເດັກນ້ອຍໃສ່ສະລິງໃຫຍ່ໂພດ ມັນກວ້າງມັນໃຫຍ່ ເຈັບໄດ໋. ເອີ ຈັກປີ? 12. 12. ເຂົາເປັນແຫວນ ແຫວນປັນນະ ໃຜບໍ່ຊື້ກະ ກະໜາ ມັນເປັນ ເຈົ້າຈະເອົາແບບຫ້າຫຸນ ເອົາກະແນວນະ ຊື້ໄວ້ກໍເອົາເປັນສອງບ່ວງເອົາ ຊື້ໄວ້ເອົາ. ໃຫ້ຂ້ອຍໃສ່ບ່ວງໜຶ່ງບໍ່? ເອີ ແລ້ວກໍເອົາໄປໃສ່ເບິ່ງເດັກນ້ອຍ ມັນໃຫຍ່ ມັນໃຫຍ່. ແຕ່ລາຄາເກົ່າບໍ່? ແມ່ນ ໄດ້ສອງຊິ້ນ ປົກກະຕິແຕ່ລາຄາເກົ່າ ມັນຕ່າງກັນ ແຕ່ອັນນີ້ລາຄາດຽວກັນ. ໄປແລ້ວຈັ່ງກິນຫຼໍ? ໄປແລ້ວຈັ່ງກິນ. ໄດ້ຍັງ ນັ້ນລຸງຊາເຮົານະ. ຄັນ 12 ກໍພໍດີໃສ່ກັນໃຫຍ່ ຄັນສອງສາມນີ້ນ້ອຍໂພດ ຄັນໃຫຍ່ພໍດີເອົາໃສ່. ມັນຊິບໍ່ຂາດບໍ່? ກໍຢ້ານແຕ່ມັນຂາດຫັ້ນແຫຼ້ວ ຍາມຢູ່ກັບນ້ອງນຳນຸ່ງນະ. ຢ້ານມັນຮັກສາບໍ່ໄດ້ຕິ ຢ້ານມັນຫຼຸດ. ມັນບໍ່ບຸ້ງບໍ່ຫັກເລີຍ ຮັກສາງ່າຍບໍ່ມ່ວນ ໃສ່ນອນໃສ່ໄປໃສ່ມາໄດ້ເລີຍ. ເອົາແບບນີ້ບໍ່? ອັນນີ້ກໍງາມຢູ່ເນາະ. ກໍແນວແບບນັ້ນຢາກເປັນຜູ້ເຖົ້າແລ້ວ. ແມ່ນ ລູກໃສ່ ລູກບໍ່ໃສ່ແມ່ໃສ່ໄດ້. ເອົາເປັນເນາະ. ຄິດວ່າບໍ່ຫຼຸດບໍ່ລະ? ບໍ່ ບໍ່ ມັນຈະມີກ້າວຍາວເລີຍ ໃຫ້ມັນຈະແໜ້ນກວ່າກ້າວຄຳ ຕະກີ້ເຄີຍກ້າວຄຳ ມັນຫຼຸດ ມັນໃສ່ກ້າວຍາວ ມັນແໜ້ນເລີຍ. ບາງຄົນອາດຈະໄດ້ມາເອົາຄີມດຶງອອກເລີຍ ເພາະມັນແໜ້ນ. ຕັດສິນໃຈເອົາຕົວນີ້ກ່ອນ. 37 ເອງ 37 ຄືນ້ຳໜັກເຕັມເລີຍ. 6500 ເນາະ. ອອກຈາກຮ້ານທອງແລ້ວກໍໄປຫາຊື້ກັບຄົງ ກັບເຂົ້າເຄື່ອງໃຊ້ຂອງສອຍຢູ່ໃນຕະຫຼາດ. ຝົນຕົກຊ່ວງນີ້ ໂອ້ ໄປໃສມາໃສກໍລຳບາກ. ຟາດໄປ 6500 ເດີພີ່ນ້ອງ ສາວຫຼ້າຕື່ມໃສ່ 6500 ບາດ ໄດ້ 1 ສະຫຼຶງ ລິດເຄິ່ງໂລ. ຮ້ານປະຈຳເດີພີ່ນ້ອງ. ຊີສ ເຂັ້ມເຜັດ ນ້ຳຕານ ພິກ ແລ້ວກໍໄຮຢີນ. ໂອ້ຍ ເອົາຍາມໃດກໍບໍ່ພໍພີ່ນ້ອງເອີຍ ເງິນນີ້ ເງິນບໍ່ພໍ. ເອົາ ກໍບໍ່ສັ່ງໄດ້ເນາະ. ໂຕນີ້ 360,000 ຖົງດຽວ 500 ກວ່າບາດ. ຈ້າລູກ ແນວປົກລົດ ແພມເພີດລູກກໍຊື້ ຂອງຢູ່ຂອງກິນ ຊື້ເຂົ້າປຽກໄປຕົ້ມຊຸມກັນພີ່ນ້ອງ ມື້ແລງ. ຫຼາຍໂພດ ມາຕະຫຼາດແຕ່ລະເທື່ອ. ມື້ນີ້ເບິດເງິນ 7,000 8,000 ບາດນະມື້ນີ້. ສະເພາະຄືຂອງຢູ່ຂອງກິນນີ້ກໍເບິດໄປແລ້ວ 1,000 ກວ່າບາດ. ແລ້ວກໍມາໄດ້ຜ້າປົກລົດນຳພີ່ນ້ອງ ຜ້າປົກລົດນີ້ກໍ 385,000 ກີບແລ້ວ. ສະເພາະຜ້າປົກລົດນີ້ກໍ 500 ກວ່າບາດເລີຍນະ ຜ້າປົກລົດນີ້. ນີ້ ຈິບປະທະ ມະຍຸມະຍະແຖວນີ້ ຢູ່ໃນນີ້ກໍ 360,000. ໄປ ເມືອກັນພີ່ນ້ອງ ຝົນກໍຕົກແຮງເລື້ອຍໆ ບາດນີ້ ຊິເມືອໄດ້ບໍ່? ອ້າວ ເຈ້ຫອມຕຸ້ມຜ້າຫົ່ມເສີຍຢູ່. ແພດຕີ້ ແພດ ແພດຕີ້ໄປໃສ? ມານີ້ ແມ່ຫຼ້າຊິສັ່ງສອນນີ້. ເອີ ມານັ່ງລົງ ໄປນັ່ງຕະໝອບຕາຂາດີໆ. ເອີ ຈະມີຫຍັງ ເຮັດຫຍັງຜິດ? ເອີ ເອີນະ ມານັ່ງນີ້ ຕຽມຕົວເຈົ້າ. ເອີ ມານັ່ງນີ້ ອີຫຍັງວະ? ຕຽມຄຳຖາມ ຕຽມຄຳຕອບໄປໂລດ. ເຮັດຫຍັງຜິດ? ເອົາອອກມາເບິ່ງ ເຮັດຫຍັງຜິດ? ບໍ່ໄດ້ເຮັດຫຍັງບໍ? ນີ້ ມັກບໍ? ເອົ້າ ໄປໃສລະ? ໄປເກົ່າມັນ. ໂອ້ຍ ເປັນຕາຢູ່ບໍ່ເນາະ ເກົ່າເນາະ. ນັ້ນແຫຼະ ເຂົາວ່າມັນອັນນັ້ນ ແໜ້ນ. 1 ສະຫຼຶງ. ເອົາລະ ອໍ ເຂົາແຖມມາໃຫ້ຢູ່ແລ້ວ. ຢູ່ໃສລະອີກອັນໜຶ່ງ? ເອົາໄວ້ດີ ໆ. ນັ່ງລົງ. ເອົາ ເຂົາແຖມມາໃຫ້ຫຼາຍອັນຢູ່ແລ້ວ. ມັນໃສ່ອັນດຽວ ເຂົາແຖມໃຫ້ຫຼາຍອັນ. 1 ສະຫຼຶງໄດ້ນີ້. ອັນນີ້ແຫຼະ ເງິນຈາກກະປຸກໝູແຫຼະ. ເງິນຈາກກະປຸກໝູນີ້ ຈັກເກັບຈັກກຳ. ເອີ ຮູ້ຈັກເກັບຮູ້ຈັກກຳນີ້ກໍໄດ້ລະເດ້ນີ້ 10,000 ກວ່າບາດ. 10,000 ກວ່າບາດ ສະຫຼຶງໜຶ່ງ. ເຈົ້າມັນເທົ່າໃດ? ບໍ່ແມ່ນໝື່ນອັນນັ້ນບໍ່? ອ້າວ ບາດໜຶ່ງ 46 ບໍ່? 46 ລ້ານ ຫານສີ່ດູ. ຈັກ ຈັກເກັບ ຈັກກຳນີ້ 46 ລ້ານ 11,000 ປະມານນັ້ນ. ໄປຊີ້ແຫຼະ ຜູ້ໃຫ້ເກັບເງິນ 46 ລ້ານ. ເທື່ອລະຊື້ສາຍຄໍ ເອີຍ ສາຍຄໍ ກວ່າແລ້ວເນາະ. 11 ລ້ານ ມັນ 11 ລ້ານປາຍ. 11 ລ້ານ ຫານໃຫ້ ຫົກ ແປດ ສາມ 16,000. ນີ້ 16,000 16,000 ກວ່າບາດ. ແຕ່ຄວາມຈິງຫາເຈົ້າເອົາບໍ່ໄດ້ຮອດທີ່ ແຕ່ແມ່ຕື່ມໃຫ້ ໄດ້ບໍ່? ເບິ່ງ ຖອດອອກ. ເອີ ເຈ້ຍ ລູກເຈ້ຍ ຖອດອອກເບິ່ງ ຊິໃສ່ໃຫ້ເບິ່ງ. ວ່າຊິເອົາແບບເປັນບ່ວງໃຫ້ ແຕ່ມັນບໍ່ຮອດສະຫຼຶງ ກໍເລີຍເອົາແບບນີ້ໃຫ້. ອ້າວ ຍາຍຫອມ ຈັບເບິ່ງ. ເອົາບໍ່ ແມ່ໃຫຍ່ກໍໄດ້. ເອົາບໍ່ ຍາຍຫອມ? ບໍ່ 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 ແລ້ວຊິຊື້ກະປຸກມາໃຫ້ຢອດໄດ໋. ເດືອນໜຶ່ງເອົາບໍ່ຫຼາຍດອກ 2,000 ກໍປະມານ 5-6 ເດືອນເຈົ້າກໍໄດ້ແລ້ວແມ່ນບໍ່? ເຈົ້າປະຢັດ ຢອດກະປຸກນັ້ນ. ຊື້ກະປຸກໝູມາໃຫ້ຢອດ ຄັນແນວວ່າຊິເອົາ. ເກັບໄວ້ເດີ ເກັບໄວ້ເດີ. ເອົາໄດ້ ຕົວໃດ ເກັບໄວ້ໄດ້. ຢ້ານແຕ່ມັນເຫ່ຍແຫຼະ ນາງນີ້ໄດ໋ ແກ້ເສື້ອກະໃບຄືຫຍັງ ຈັກລະວັງແນວໃສ່ແລ້ວກໍໄດ້. ເຫັນບໍ່ ອັນປ້າຕົວນັ້ນກໍຍ້ອນແກ້ເສື້ອຫັ້ນແຫຼະ. ອັນນີ້ ອັນນັ້ນເຈົ້າຮັກສາບໍ່ດີ ເງິນ 10,000 ກວ່າບາດຫາຍໄປໃນພິບຕາໂລດແຫຼະ. ແນວຮັກສາບໍ່ດີ. ໂອ້ ມັນບໍ່ສົມກັບເດັກນ້ອຍຄືວ່າຢູ່ເດ້. ມັນບໍ່ສົມກັບເດັກນ້ອຍ ມັນສົມກັບຜູ້ໃຫຍ່ ຄືບໍ່ໄດ້ໃຫ້ແມ່ໃສ່. ມັນໃຫຍ່ ມັນກໍໂອເຄຢູ່. ເອົາມາໃສ່ ໃສ່ເອງເບິ່ງໂລດນະ ມັນສະໝັກເປັນເງິນ ໃສ່ໂລດ. ບໍ່ ເຈົ້າຢ່າແກະອອກ ມັນຊິເຫ່ຍລູກ ມັນຊິເຫ່ຍ. ເດີອີ່ແມ່ ອັນນີ້ກໍຢາກໄດ້ຫົວໃຈ. ອັນນີ້ແມ່ສ້ອຍກັບຫົວໃຈ. ເຈົ້າຢ່າແກະອອກເດີລູກເດີ. ນີ້ແຫຼະພໍ່ແມ່ນະ ອີ່ຫຍັງກໍຢາກໃຫ້ລູກ ປານນັ້ນລູກກັນຈັກແພງພໍ່ແມ່ ສ່ຳພໍ່ແມ່ແພງລູກກໍບໍ່. ນີ້ ເປັນໃດ ເປັນຈັ່ງໃດ ດີໃຈບໍ່ ຫຼືວ່າແນວໃດ? ກະແນວວ່າເປັນຄົນແຮ່ງໄດ້ຫຼາຍກວ່ານີ້ແມ່ນບໍ່? ໄປຫາເງິນໄດ້ນີ້ ເກັບເງິນເປັນແຮ່ງໄດ້ຫຼາຍກວ່ານີ້ ເຂົ້າໃຈບໍ່? ເບິ່ງຄົນທີ່ເຂົາເກັບເງິນເກັບຄຳເປັນແບບຢ່າງ ເບິ່ງພໍ່ເບິ່ງແມ່ກໍໄດ້ ບໍ່ຕ້ອງເບິ່ງຄົນອື່ນ. ຕົວພໍ່ແມ່ທີ່ຮອດພໍ່ແມ່ເກັບສ່ຳໃດເພິ່ນຊິໄດ້. ອັນນີ້ກໍເງິນແມ່ຕື່ມໃສ່ 6,000 ເງິນແມ່ຕື່ມໃສ່ 6,500 ແມ່ນບໍ່? ແມ່ນແຫຼະເນາະ ເງິນແມ່ຕື່ມໃສ່ 6,500. ຍັງກະປຸກໝູບໍ່? ກະປຸກໝູ ກະປຸກໝູ ຂອງແມ່. ຈັ່ງໃດ ຊື້ໃຫ້ແລ້ວເຮັດແນວໃດບັດ? ຂອງໄກ່ ຈັ່ງຮັກສາ ຂອງໄກ່ລູກ. ແມ່ຍັງບໍ່ທັນໃຫ້ໄກ່ດອກ ໄປເຂົ້າໂຮງຮຽນໃສ່ ຂອງໝູ ຂອງໄກ່ ຂອງໄກ່ ຮະ? ຂອງໄກ່ ບໍ່ໄດ້ ຂອງໄກ່ ໄປເຂົ້າໂຮງຮຽນຍັງໃສ່ ຂອງໄກ່ ຂອງໄກ່ ເຈົ້າບໍ່ໃສ່ ຂອງໜູ ອ້າວ ຂອງໜູກິນ ເມ້ຍນເລີຍວ່າຊັ້ນ ຢ້ານມັນເສຍ. ຈ້າ ໂອເຄພີ່ນ້ອງ ດຽວເຮົາເຈີກັນຢູ່ເຮືອນເດີ. ເອົາຈ້າ ຖາມຄວາມຮູ້ສຶກຍາຍຫອມດູ ນັ່ງລົງລູກ. ໜູໄປໃສ? ອ້າວ ໜູຢູ່ເຮືອນ. ຖາມຄວາມຮູ້ສຶກຍາຍຫອມ ຈັ່ງໃດ? ດີໃຈເຮີ້ຍ ເຫັນຫຼານໄດ້. ໂອ້ຍ ດີໃຈເຫັນຫຼານໄດ້. ຍາຍຫອມກໍມີສ່ວນເດີພີ່ນ້ອງ. ຍາມໃດຍາຍຫອມຂາຍເປັດຂາຍໄກ່ບໍ່ ຍາມເງິນເດືອນຍາຍຫອມອອກ ຍາຍຫອມກໍຊິໃຫ້ຫຼານທຸກເທື່ອ ເທື່ອລະ 50,000 ກີບ 50,000 ກີບ ຫຼານກໍເອົາໄປເກັບ ແຕ່ກໍເກັບສ່ວນໜ້ອຍແຫຼະ ຫຼານໃນຍາມເງິນແມ່ໃຫຍ່ເອົາໃຫ້ ໄປຊື້ສ່ວນຫຼາຍ. ແຕ່ຢ່າງໜ້ອຍກໍເງິນພວກປ້າພວກລຸງເອົາໃຫ້ ເພິ່ນກໍເກັບພີ່ນ້ອງເອີຍ ຢູ່ໃນລະບົບລະບຽບຢູ່ ການເກັບເງິນ. ດີໃຈບໍ່ຍາຍ? ຍາຍດີໃຈ ດີໃຈບໍ່? ໂອເຄພີ່ນ້ອງ ມື້ນີ້ໄປເຈີກັນຢູ່ເຮືອນ. ຊີ້ແຫຼະ ໃຫ້ໄດ້ຊີ້ແຫຼະ ໄດ້ ເສຍໃຈ. ແຖວເຈິງບໍ່? ບູລີວ່າຊັ້ນ. ນີ້ພີ່ນ້ອງ 1 ສະລຶງເນາະ ຂ້າງລະ 50 ຕັງ ຂ້າງລະ 50 ຕັງເນາະພີ່ນ້ອງ ແມ່ນບໍ່? ຂ້າງລະເຄິ່ງສະລຶງນະພີ່ນ້ອງ ແມ່ນບໍ່? ສະຫຼະເວົ້າຖືກຢູ່ບໍ່? ຖ້າວ່າສະຫຼະເວົ້າບໍ່ຖືກຕ້ອງຂໍໂທດຂໍອະໄພເດີ. ນີ້ ໃນລາຄາສະຫຼະຕື່ມໃສ່ນະ 6,500 ບາດເນາະ. ຖ້າຫາກວ່າຄິດ 1 ສະລຶງຢູ່ບ້ານສະຫຼະນະຕອນນີ້ນະ ຖ້າຫາກຄິດເປັນເງິນບາດກໍ 16,000 ກວ່າເນາະພີ່ນ້ອງ. ແຕ່ສະຫຼະຕື່ມໃສ່ 6,500 ນີ້ ອັນນີ້ກໍຄືຂອງຂວັນໃຫ້ລູກເນາະພີ່ນ້ອງ. ໃຫ້ເພິ່ນເອົາໄວ້ໃສ່ໄປໂຮງຮ່ຳໂຮງຮຽນ ສະຫຼະໄປໃຫ້ເພິ່ນລອງນັ້ນແຫຼະ ເພິ່ນວ່າສວຍວ່າຊັ້ນ. ແຕ່ເພິ່ນບໍ່ກ້າໃສ່ໄປໂຮງຮຽນ ເພາະວ່າເພິ່ນຢ້ານມັນເຫ່ຍ ເພິ່ນວ່າໃຫ້ແມ່ເກັບໄວ້ວ່າຊັ້ນ. ແຕ່ຖ້າເບິ່ງ ຖ້າຫາກວ່າເພິ່ນເປີດເທີມແລ້ວ ສະຫຼະຊິໃຫ້ໃສ່ເບິ່ງຈັກມື້ສອງມື້ ຄັນແນວວ່າເພິ່ນຮັກສາໄດ້ກໍຊິໃຫ້ໃສ່ເນາະ. ຖ້າຫາກວ່າຮັກສາບໍ່ໄດ້ກໍຊິເກັບໄວ້ນະພີ່ນ້ອງ ເພາະວ່າເປັນທອງເປັນອີ່ຫຍັງມັນກໍແພງເນາະ ທຸກມື້ນີ້ກໍແບບເປັນຫຼໍ່ຕາຫຼໍ່ໃຈແບບໂຈນນຳແດ່ຫັ້ນນະ. ຖ້າຫາກວ່າເພິ່ນຮັກສາບໍ່ໄດ້ ສະຫຼະກໍຊິເກັບໄວ້ເນາະພີ່ນ້ອງ. ນີ້ແຫຼະພີ່ນ້ອງ ອັນນີ້ກໍເປັນນ້ຳພັກນ້ຳແຮງຂອງລູກສາວເດີພີ່ນ້ອງ ແລ້ວກໍສະຫຼະຕື່ມໃຫ້ເນາະ ຕື່ມໃຫ້ 6,500 ເນາະ. ເພາະວ່າອັນເພິ່ນມີເງິນຢູ່ໃນບັນຊີສະຫຼະຫາ 8,000 ບາດເນາະ ແລ້ວກໍເພິ່ນເກັບໃໝ່ນີ້ກໍໄດ້ 3,100 ເນາະ. ແລ້ວກໍສະຫຼະຕື່ມໃຫ້ເພິ່ນນະ ຕີໄປວ່າ 6,500 ບາດເນາະພີ່ນ້ອງ. ນີ້ແຫຼະພີ່ນ້ອງ ການທີ່ເຮົາສອນລູກໃຫ້ມີລະບຽບວິໄນໃນການ ເກັບເງິນມັນກະຊິໂອເຄແບບນີ້ເນາະ. ດຽວສາວຫຼ້າຊິໃສ່ໃຫ້ເບິ່ງເນາະ ແຕ່ມັນເປັນຊົງຂອງຜູ້ໃຫຍ່ແລ້ວຫັ້ນນະ. ທີແລກມັນເປັນບ່ວງ ແຕ່ມັນໄດ້ແຄ່ຫ້າຫູນ ສາວຫຼ້າຢາກໄດ້ສະຫຼຶງໜຶ່ງຫັ້ນນະ ສາວຫຼ້າກໍເລີຍເລືອກຊິເອົາໂຕນີ້. ນີ້ສາວຫຼ້າຊິໃສ່ໃຫ້ເບິ່ງ ຈັ່ງໃດ ສວຍບໍ່ພີ່ນ້ອງ? ສາວຫຼ້າກໍບໍ່ເຄີຍໃສ່ຈັກເທື່ອເດ້ພີ່ນ້ອງ ຕຸ້ມຫູທອງ ບໍ່ເຄີຍໃສ່ຈັກເທື່ອຕັ້ງແຕ່ເກີດມາເນາະ. ນີ້ສວຍເນາະ ຄືວ່າແຫຼະ ຖ້າຫາກວ່າລູກສາວອັນໃສ່ບໍ່ໄດ້ ແມ່ກໍອາດຊິໃສ່ກໍໄດ້ ຖ້າຫາກວ່າເພິ່ນເລືອກຊິບໍ່ໃສ່ຫັ້ນນະ. ປະມານນີ້ເລີຍ. ລາຄາທອງຄຳຢູ່ບ້ານສາວຫຼ້າມື້ນີ້ 1 ບາດ 46 ລ້ານປາຍເນາະ 46 ລ້ານປາຍນີ້ ດຽວສາວຫຼ້າຊິຫານໃຫ້ພີ່ນ້ອງເບິ່ງເນາະ ວ່າ 46 ລ້ານມັນຄິດເປັນເງິນບາດເທົ່າໃດ. 46 ລ້ານ ຫານໃຫ້ 683 67,349 ບາດເດີພີ່ນ້ອງ. 1 ບາດກໍເທົ່າກັບ 67,349 ບາດເນາະ. ຖ້າຫາກວ່າເປັນເງິນກີບກະ 1 ບາດຢູ່ທີ່ 46 ລ້ານກວ່າກີບເນາະພີ່ນ້ອງ ຊິປະມານນີ້ເລີຍ. ສາວຫຼ້າກໍໄປລະລາຍຊັບມາມື້ນີ້ ກະເປົາແບບແບນເລີຍແຫຼະ ເງິນພໍ່ແພັດຕີ້ເຮັດວຽກມາແທບບໍ່ໄດ້ໃຊ້ຈັກບາດເນາະພີ່ນ້ອງ. ກໍຄືວ່າໄປຊື້ເຂົ້າຂອງແດ່ ແລ້ວກໍໄປຕື່ມທອງໃຫ້ລູກສາວນຳເນາະ. ຄືວ່າແຫຼະ ມັນກໍຄືຊັບສິນນັ້ນແຫຼະພີ່ນ້ອງ ເກັບໄວ້ມັນກໍຄືຊັບສິນຂອງເຮົາເນາະ. ສ່ວນອັນນີ້ກໍຄືໃບຮັບປະກັນຂອງຮ້ານທອງເດີພີ່ນ້ອງ ໃບຮັບປະກັນຂອງຮ້ານທອງ ນີ້ ຄວາມພູມໃຈ ເກັບເລັກປະສົມນ້ອຍ ດີກວ່າເຮົາໃຊ້ເງິນແບບບໍ່ມີເຫດຜົນເນາະ. ໂອເຄພີ່ນ້ອງ ສຳລັບຄລິບນີ້ ສາວຫຼ້າກໍຊິຂໍຈົບຄລິບສ່ຳນີ້ກ່ອນເດີ. ຂໍໃຫ້ພີ່ນ້ອງທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ສາວຫຼ້າແດ່ເດີ. ສະບາຍດີ ສະຫວັດດີຄ່ະ.